ຖ້າຫາກວ່າມີຄົນມາຈີບ ແລ້ວຢາກໃຫ້ໄປຢູ່ບ້ານເພິ່ນນະ ໄປໄດ້ບໍ່? ໄປໄດ້ ໄດ້ບໍ່? ມັນໄກເດ້ ແບບ ແບບເພິ່ນ ສົມມຸດຄືກັບ ຢາກໃຫ້ໄປຢູ່ຊື່ໆ ປະເທດໄທ ເອົາເປັນປະເທດໄທນີ້ກໍໄປບໍ່? ໄປ ໄປແທ້ ໄປແທ້ ກ້າເນາະ. ແລະເຂົາຝາກຖາມອີກຢ່າງໜຶ່ງວ່າ ສາວນານນີ້ມັກອາຍຸປະມານ 25 ປີຂຶ້ນໄປບໍ່? ເພິ່ນວ່າລະ 25 ປີຂຶ້ນໄປນະ ໄປຮອດຈັກປີເພິ່ນວ່າ? 60 70 ກໍເອົາ ຄົນໄທ ເອົາເບິດເນາະ. ເອົາເນາະ ເອົາເບິດ ວ່າແຕ່ເປັນ ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນເຊົ້າໆ. ມື້ນີ້ອອກມາບ້ານນ້ອງນຸນ້ອງນານ ພີ່ນ້ອງເອີຍ ຢ້ຽມຢາມຖາມຂ່າວຄືເກົ່າ ເພາະວ່າມີ FC ເພິ່ນຝາກເງິນມາໃຫ້ນ້ອງໆຊື້ເຂົ້າ ພີ່ນ້ອງເອີຍ ກໍບໍ່ຫຼວງບໍ່ຫຼາຍ ແຕ່ວ່າກະພໍໄດ້ຢູ່ໄດ້ກິນຢູ່ ພີ່ນ້ອງເອີຍ. ຫາກໍຮອດເຮືອນເນາະ ຝົນກະຕົກໆ ມື້ນີ້ ໂອ້ຍ ມາຍາກ ເສັ້ນທາງກະລຳບາກ ພີ່ນ້ອງເອີຍ ມັນໄກແດ່. ທີມງານເຮົາມາຮອດກໍນັ່ງເຮັດຄົງໝົກຢູ່ນີ້ ເມື່ອຍເພິ່ນວ່າ ຊິເມືອໄດ້ຈັ່ງໃດເນາະວ່າ ຊິເມືອໄດ້ຫຼືບໍ່ເນາະວ່າ ຢາກມືດໆເນາະ ຝົນກໍຕົກ ຄົນນີ້ແຫຼະມືດ. ສະບາຍດີເດີ ຝົນຕົກ ພີ່ນ້ອງເອີຍ ບໍ່ແມ່ນຫຍັງດອກ ຄົນມືດ ຈັກຊິແນວໃດ ເມືອບໍ່ໄດ້ກໍຫາໝ່ອງນອນແຖວນີ້ເນາະ. ແມ່ນ ເປັນແນວໃດບ່າວໄທ ເມື່ອຍບໍ່? ໂອ້ຍ ນວດຄໍນວດຂາ ນວດຄໍ. ຈັດໜັກໂພດບໍ່ຄືນນີ້ ນ້ອງນານເພິ່ນກຳລັງແຕ່ງຕົວແລ້ວ ພີ່ນ້ອງເອີຍ ເພິ່ນວ່າຊິແຕ່ງຕົວງາມໆ ຖ້າໃຫ້ FC ໄດ້ເບິ່ງວ່າ. ມື້ນີ້ນະຄືແຕ່ງຕົວງາມແທ້ທັງສອງຄົນນະ ຊິໄປໃສແຕ່ງຕົວງາມນະ? ບໍ່ ໄປໃສມື້ນີ້ ບໍ່ໄດ້ໄປໃສບໍ່? ຄືເຮັດງາມ ໆ ຄືແຕ່ງຕົວງາມແທ້ມື້ນີ້ ຊິໄປໃສສາວນານ? ງຽບມື້ນີ້ເລີຍ ມື້ນີ້ຕັ້ງມື້ກ່ອນ ບໍ່ໄດ້ໄປໃສວະມື້ນີ້ ເອົາແລ້ວ ເປັນຫຍັງອີກມື້ນີ້ນະ? ຄືວ່າຍິ້ມຕະຫຼອດ ເຂົ້າເສັ້ນ ເຂົ້າເສັ້ນບໍ່? ບໍ່ແມ່ນຊິໄປຫຼິ້ນບໍ່? ບໍ່ ບໍ່ ບໍ່ໄປຫຼິ້ນ ຢູ່ເຮືອນນີ້ແຫຼະ. ເອີ ມື້ນີ້ບໍ່ໄດ້ໄປໃສ ພັກ ພັກຜ່ອນ. ເອົາ ສະບາຍດີ FC ກ່ອນ ທັງສອງຄົນ. ສະບາຍດີ ໂດຍ ສະບາຍດີ FC. ສະບາຍດີງາມໆເນາະ. ໂອ້ ມາບ້ານນ້ອງສ່ວນຫຼາຍຝົນຕົກ ພີ່ນ້ອງເອີຍ ຝົນຕົກ ໄປໃສບໍ່ໄດ້ມື້ນີ້ນະ. ມື້ນັ້ນກໍຝົນຕົກເນາະ ມື້ນັ້ນເນາະ. ຝົນຕົກຕະຫຼອດ ຕົກຕະຫຼອດ ພີ່ນ້ອງ. ອັນນີ້ກໍເປັນຄັ້ງທີສອງທີສາມເລີຍເນາະ. ແມ່ນ ປະມານເນາະ ຄືວ່າໄດ້ມີໂອກາດມາຢ້ຽມຢາມເພິ່ນ ກໍຝົນຕົກຕະຫຼອດທຸກຄົນເລີຍເນາະ. ເສັ້ນທາງກໍໂຄດຍາກເລີຍ ເສັ້ນທາງເຂົ້າໝູ່ບ້ານຊຸມເຈົ້ານີ້ ໂອ້ ຕົມເລະ. ເສັ້ນທາງຍາກ ໃຄແຕ່ເພິ່ນບໍ່ເອົາຄ່າດອງແພງ ແມ່ນ ພີ່ນ້ອງເອີຍ. ແມ່ນຢູ່ ແມ່ນຢູ່ ເກືອບຊິວ່າໄດ້ຍູ້ເອົາລົດມື້ກີ້ນີ້ ທາງຍາກນີ້ ເຂົ້າບ້ານນ້ອງ. ບໍ່ໄດ້ອອກໄປເມືອງບໍ່? ບໍ່ ຢູ່ເຮືອນຕະຫຼອດ. ລອງອອກໄປເບິ່ງກໍໄດ້ເດີ ວ່າເສັ້ນທາງມັນງ່າຍຫຼືຍາກ ແລ້ວຈັ່ງພິຈາລະນາເລື່ອງຄ່າດອງວ່າ. ແມ່ນ ມາຍາກອີ່ຫຼີ ເສັ້ນທາງກໍຄືແບບມັນຝົນຕົກແດ່ພີ່ນ້ອງ. ຝົນຕົກໄດ້ຈັກມື້ແລ້ວຢູ່ນີ້ນະ? ໄດ້ແລ້ວກໍສາມມື້ແລ້ວ. ໂອ້ ສົມພໍເນາະ ສົມພໍເນາະ. ອໍ ເສັ້ນທາງມັນຍາກ ຂີ້ຕົມຫຼາຍອີ່ຫຼີ ເກືອບມາບໍ່ຮອດ ເກືອບບໍ່ລອດ ເອີຍ ເກືອບລັບແຕ່ກັບມາໄດ້ ເຂົາວ່າເນາະ. ເປັນໃດມື້ນີ້ ກິນເຂົ້າກິນນ້ຳຮຽບຮ້ອຍແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ໄດ້ກິນໜໍ່ໄມ້. ໜໍ່ໄມ້ອີກແລ້ວເນາະ ກິນແຕ່ໜໍ່ໄມ້ເນາະ ໜໍ່ໄມ້ຄືເກົ່າ. ກິນໜໍ່ໄມ້ ອາຫານຫຼັກເລີຍ ມີອາຫານ ກິນເທົ່າໃດແຊບເທົ່ານັ້ນເພິ່ນວ່າ. ຄືຊິນ້ອງບໍ່ໄດ້ໄປຫາໃສ່ເບັດໃສ່ຫຍັງບໍ່? ຢູ່ແຖວຫ້ວຍແຖວນັ້ນບໍ່ຖືກ ບໍ່ຖືກ ບໍ່ຖືກ ບໍ່ໄດ້ ບໍ່ມີປາ. ເອີ ເອົ້າ ຄືວ່າມັນເປັນຕາມີຢູ່ໃດ ໃສ່ກໍບໍ່ໄດ້ຖືກ. ໂອ້ ເຂົາຊັອດບໍ່ ຫຼືເຂົາຫຍັງຫຼາຍບໍ່ຈັກ. ຍັງບໍ່ມີປາເນາະ ຫ້ວຍນ້ອຍ ບໍ່ມີປາ. ທຳມະດາຫ້ວຍເຮົາຍ່າງໄປຫາໜໍ່ໄມ້ມື້ນັ້ນຫັ້ນ ແມ່ນ ເປັນຕາມີໃດ ນ້ຳແມ່ນປາຄໍປາດຸກ. ມື້ນີ້ນະ ໜ້າຂາວເປີ້ນເວິ້ນເລີຍເນາະ ສາວນານເນາະ. ຂ້ອຍຄິດວ່າແຕ່ງໂຕຊິໄປ ຫາ ເພິ່ນຫາອາບນ້ຳແລ້ວເດ້. ອາບນ້ຳແລ້ວແຫຼະ ອາບແລ້ວ. ໂອ້ ອາບແລ້ວເວັນເນາະ. ແມ່ນ ເພາະວ່າມັນໜາວ ອາກາດໜາວ ອາກາດໜາວ ກໍເລີຍຕ້ອງໄດ້ອາບແຕ່ເວັນ ອາບແຕ່ເວັນເພື່ອທີ່ຈະຖ້າຜູ້ບ່າວມາລົມເດ້. ຝົນຕົກນະ ພໍດີແຫຼະ ຜູ້ບ່າວມາກໍກັບບໍ່ໄດ້ ກໍນອນຢູ່ນີ້ເລີຍ. ແມ່ນໆໆ ເມືອບໍ່ໄດ້ເນາະ. ທີມງານເຮົາໄດ້ກັບບໍ່ໄດ້ເດ້ ນອນຢູ່ພີ້ບໍ່? ເອົາ ຖາມພຸ້ນແຫຼະເນາະ ວ່າຊິ ໃຫ້ນອນຢູ່ບໍ່ ຄັນກັບບໍ່ໄດ້ນີ້? ໃຫ້ນອນເລີຍ ໃຫ້ນອນຢູ່ນີ້ເລີຍ. ໂອ້ຍ ນອນ ມານອນຢູ່ນີ້ເລີຍ ນອນຢູ່ນອກນີ້ກໍໄດ້ ນອນໃນໃຈເດີ. ຜູ້ໃດຊິນອນເຝົ້າ ຊຸນ້ອງສອງຄົນ ຜູ້ໃດຊິນອນເຝົ້າ? ນອນເບິດສອງເລີຍ ນອນເບິດສອງເລີຍ. ເອີຍ ນອນໃກ້ກັນບໍ່ໄດ້ພີ່ນ້ອງ ມັນຊັອດຜິດຮີດເນາະ. ຢ່າມັນຊັອດໃນນອນໃກ້ກັນ ເມືອບໍ່ໄດ້ກໍຄືນອນໃນເຮືອນໄດ້ ໃນເຂດຊົນນະບົດທຸກຄົນເລີຍເນາະ. ນອນໃຜນອນມັນໄດ໋ ຢ່າໄປນອນນຳກັນໄດ໋ ຜິດຮີດເຂົາເຈົ້າໄດ໋. ຈັກໜ້ອຍເຂົາໄດ້ກິນງົວ ກິນຄວາຍເຈົ້າເດ້. ຄືວ່າມື້ເຊົ້າໃຜໄປໄຮ່ໄປສວນນະ? ນ້ອງ ນຸບໍ່? ໂອ້ ໄປເຮັດຫຍັງ? ໄປ ໄປຫຍັງ ເກັບບັກເຜັດບັກເຂືອບໍ່? ແມ່ນ ໄປຫາກິນແລ້ວ. ໄດ້ຫຍັງວັນນີ້ ໄປຫາກິນນະ? ໄປຫາໜໍ່ໄມ້ແລ້ວ ຕິດໝາກເຜັດ. ໄປເອົາໝາກເຜັດ. ເຂົ້າໄຮ່ນະເບິດແລ້ວບໍ່ໂຫນ? ຍັງແຕ່ເຂົ້ານານ. ເອີ ຍັງບໍ່ທັນສຸກ. ເອົາ ເຂົ້າໄຮ່ຍັງແຕ່ເຂົ້ານານ. ແມ່ນຫຍັງເຂົ້ານານ? ເຂົ້າສຸກນານເດ້. ເຂົ້ານານ ເຂົ້າ ດົນ ຍັງແຕ່ເຂົ້າ ເຂົ້ານານນັ້ນແຫຼະ. ອີຫຍັງເຂົ້ານະ? ເອີ້ນເຂົ້ານານ ແບບເຂົ້າດົນໆ ມັນຍາກສຸກ ມັນຍາກສຸກ. ເອີ ຈັກ ສຸກພ້ອມເຂົ້ານາ. ເຂົາເອີ້ນເຂົ້າອີສັງເນາະນະ. ເຂົ້ານານ ເຂົ້າດອກອະ ຄືວ່າມັນສຸກໄວ. ນັ້ນນະ. ເຂົ້ານ້ອຍລະສຸກ. ເອີ ເຂົ້ານານເນາະ. ພີ່ນ້ອງເອີຍ ເຫັນວ່າເຮົາກໍງົງຢູ່ພວກນີ້ນີ້. ຢາກຖາມອີກເລື່ອງໜຶ່ງເນາະ ກໍຄືໄດ້ມີ FC ເພິ່ນແຊັດມາຖາມບ່າວໂກຍວ່າ ຝາກໄປຖາມແດ່ເດີ ຖ້າຫາກມີເວລາ ໄປຫາສາວນຸສາວນານອີກ ເພິ່ນວ່າ ຖ້າຫາກວ່າມີຄົນມາຈີບ ແລະ ຢາກໃຫ້ໄປຢູ່ບ້ານເພິ່ນນະ ໄປໄດ້ບໍ່? ໄປໄດ້. ໄດ້ບໍ່? ມັນໄກເດ້ ແບບ ແບບເພິ່ນ ສົມມຸດຄືກັບ ຢາກໃຫ້ໄປຢູ່ຊື່ໆ ປະເທດໄທ ເອົາເປັນປະເທດໄທນີ້ກໍໄປບໍ່? ໄປ. ໄປແທ້? ໄປແທ້. ກ້າເນາະ. ແລະ ເຂົາຝາກຖາມອີກຢ່າງໜຶ່ງວ່າ ສາວນານນີ້ມັກອາຍຸປະມານ 25 ປີຂຶ້ນໄປບໍ່ ເພິ່ນວ່າລະ 25 ປີຂຶ້ນໄປນະ ໄປຮອດຈັກປີ ເພິ່ນວ່າ ໄປຮອດຈັກປີ ຄົນທີ່ມັກອັນອາຍຸນະ? 25 60 60 70 ບໍ່ ລະໄປຮອດ 100? 60 70 ກໍເອົາ ຄົນໄທ. ເອົາເບິດເນາະ. ເອົາເນາະ. ເອົາໝົດ. ເອົາເບິດ. ມັນຈະເປັນຜູ້ຊາຍ ເອົາເບິດທຸກຄົນເລີຍເນາະ. ຂໍແຕ່ເປັນຜູ້ຊາຍເນາະ. ແມ່ນ. ກໍເປັນຜູ້ຍິງກໍເອົາອີກ. ຕາມທີ່ເຮົາຖາມນີ້ເດີເນາະ FC ເນາະ ທີ່ຝາກມາເນາະ. ແລະກັບຕົວໜຶ່ງເນາະ ເພາະວ່າ ຕົວໜຶ່ງ ບາງເທື່ອເພິ່ນກໍຊິບໍ່ເຂົ້າໃຈ ເພາະວ່າສັນຍານບ້ານນ້ອງສະ ແມ່ນ ແຊັດແລ້ວຕອບຍາກແມ່ນບໍ່? ແມ່ນ. ສັນຍານ ເພື່ອຊິຕອບໄດ້ເນາະ. ສັນຍານມັນບໍ່ແຮງຢູ່ບ້ານນີ້ເນາະ. ຖ້າບໍ່ເຊື່ອຊິໃຫ້ເບິ່ງກ່ອນໜ້ອຍໜຶ່ງ. ນີ້ສັນຍານມັນຄືບໍ່ໄດ້ເລີຍເນາະ. ສັນຍານບໍ່ຂຶ້ນເລີຍ. ສັນຍານຢູ່ໃນບ້ານບໍ່ມີ ມັນບໍ່ແຮງພີ່ນ້ອງ. ຫຼາຍຄົນ FC ເພິ່ນກໍ ໂອ້ຍ ວ່າແຊັດຫາກໍບໍ່ຕອບ ວ່າຊັ້ນຊີ້ ອ່ານແລ້ວກໍບໍ່ຕອບ. ແມ່ນ ເພາະມັນ ນ້ອງກໍຕອບຢູ່ເພື່ອຊິຕອບຫັ້ນນະ ດົນໆມັນຈັ່ງຂຶ້ນພີ່ນ້ອງເອີຍ. ແມ່ນເລີຍ ສັນຍານນີ້ຍາກຂະໜາດເລີຍຢູ່ບ້ານ. ປົກກະຕິເຮົາກໍໄລຟ໌ສົດແຫຼະເນາະ. ແມ່ນ ອັນນີ້ມັນບໍ່ມີສັນຍານ. ເຮົາຊິໄລຟ໌ສົດໂລດ. ຄືເນັດນີ້ ປົກກະຕິເນັດຊຸນ້ອງມີຕະຫຼອດບໍ່? ບໍ່ມີ. ຫຼືວ່າບໍ່ມີ ບໍ່ມີ ບໍ່ມີເນັດ. ເອີ ບໍ່ມີເນັດແນ່ເນາະ ກັບບໍ່ມີສັນຍານແນ່ເນາະ. ແມ່ນ ບໍ່ມີເນັດ ກໍບໍ່ມີສັນຍານ. ກໍເລີຍບາງເທື່ອໂທກໍບໍ່ໄດ້ຮັບເນາະ ຄັນບໍ່ມີເນັດເນາະ ຮັບບໍ່ໄດ້ເນາະ. ບໍ່ມີເນັດຮັບບໍ່ໄດ້. ມີເນັດກໍບໍ່ມີສັນຍານອີກ ພີ່ນ້ອງເອີຍ. ບໍ່ມີສັນຍານອີກ. ສັນຍານແບບລົມພັດ. ລົມພັດມາແລ້ວໄດ້. ຖ້າບໍ່ມີເນັດນີ້ບໍ່ໄດ້ຫຼິ້ນເລີຍ ສັນຍານກະມັນເປັດ. ຢູ່ໃສສັນຍານມັນແຮງຢູ່ບ້ານນີ້? ຢູ່ບ້ານນີ້ ຫຼາຍບໍ່ມີສັນຍານ. ບໍ່ມີເນາະ ສ່ວນຫຼາຍເນາະ. ຕອນມີ ຕອນບໍ່ມີ. ໂອ້ ສັນຍານລົມພັດອີ່ຫຼີ. ແມ່ນ ແມ່ນ. ບໍ່ຄ່ອຍໄດ້ມີ. ຄືເນັດນ້ອງເຕີມອັນເປັນມື້ເປັນອັນບໍ່ ເປັນເດືອນບໍ່? ເປັນມື້. ບໍ່. ບາງມື້ກໍເຕີມຮອດສາມມື້ ບາງມື້ກໍບໍ່ຮອດ. ເອີ ເບິດໄວເລີຍຄັນເຕີມເປັນມື້. ແມ່ນໆ. ຄັນຖ້າວ່າບໍ່ເຕີມເປັນເດືອນນະ. ເຕີມເປັນເດືອນນະ ໂອເຄຢູ່ ແຕ່ວ່າກໍບໍ່ຢາກຄຸ້ມດອກເຕີມເປັນເດືອນ. ແມ່ນ ໆ. ມັນບໍ່ມີເນັດແບບໄວ ເນັດມັນຊ້າເດ້. ແມ່ນ ຫຼິ້ນກໍຍາກຫັ້ນນະ. ເຕີມໄປກໍເສຍເງິນລະລະ. ແມ່ນໆ. ມັນບໍ່ໄດ້ຫຼິ້ນ. ນັ້ນແຫຼະວ່າບໍ່ຢາກໃຫ້ FC ເຂົ້າໃຈຜິດເນາະ ເວລາໂທລົມກັບນ້ອງບໍ່ ຫຼືວ່າແຊັດຫານ້ອງຕອບຍາກຕອບຊ້ານີ້ ແມ່ນເປັນນຳເນັດພີ່ນ້ອງເອີຍ. ນ້ອງກໍຢາກຕອບຢູ່ເນາະ. ຢາກຕອບ. ຕອບໄວຢູ່ຕິ. ສັນຍານກໍບໍ່ມີ. ໄວ. ຕອບໄວຢູ່ເນາະ. ເຮົາຢາກຕອບໄວ ແຕ່ສັນຍານຊ້າ. ມັນບໍ່ໄວນຳເຮົາເນາະ. ສັນຍານບໍ່ມີ. ແລ້ວຫຼັງຈາກທີ່ຊຸມອ້າຍມາຖ່າຍແລ້ວ ຫຼັງຈາກທີ່ລົງຄລິບໄປແລ້ວ ມີ FC ທັກມາຫາຢູ່ບໍ່? ມີ. ມີ. ບາງຄົນເຂົາວ່າຈັ່ງໃດ ຢາກຊ່ວຍເຫຼືອນັ້ນຊ່ວຍເຫຼືອນີ້ກໍມີຢູ່ບໍ່? ມີ. ມີເນາະ. ແລ້ວເພິ່ນໄດ້ຊ່ວຍຫຍັງຢູ່ບໍ່ ຫຼືວ່າບໍ່ໄດ້ຊ່ວຍຫຍັງເລີຍ? ຍັງບໍ່ມີ. ຍັງບໍ່ມີ. ຍັງບໍ່ມີເນາະ. ເພິ່ນຢາກຊ່ວຍຫຍັງເພິ່ນວ່າ? ເພິ່ນວ່າຢາກຊ່ວຍຫຍັງເພິ່ນວ່າ? ເພິ່ນແຊັດມາ ເພິ່ນວ່າຢາກຊ່ວຍເຂົ້າ. ອໍ ຢາກຊ່ວຍຊື້ເຂົ້າ. ຢາກໄດ້ເຂົ້າຫຍັງເນາະ. ພີ່ນ້ອງເອີຍ ເພິ່ນຢາກໄດ້ເຂົ້າກິນ ຫຼັກໆ ເພິ່ນຊ່ວຍເຂົ້າກິນນີ້ແຫຼະ. ເຂົ້າບໍ່ພໍກິນບໍ່? ບໍ່ພໍ. ບໍ່ພໍກິນເນາະ. ບໍ່ກຸ້ມກິນເນາະ. ແມ່ນ. ແລ້ວຕອນນີ້ນະ ເຂົ້ານະຍັງຢູ່ບໍ່? ເບິດແລ້ວ. ເບິດແລ້ວ. ຍັງ ຍັງໜ້ອຍໜຶ່ງ. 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 ຖ້າເບິດໂຕນີ້ຊິໄປໃສບັດນີ້? ໄປຂໍເຂົ້າມາຈາກໃສມາກິນ? ໄປຮັບຈ້າງກັບ ຫຼາຍບໍ່ມີເລີຍບ່ອນຮັບຈ້າງ. ເຂົາຊິຈ້າງຢູ່ບໍ່ ຝົນຕົກນີ້ ຈ້າງໄປເຮັດຫຍັງ? ສ່ວນຫຼາຍເຂົາເຈົ້າບໍ່ສູ້ຈ້າງກັນຍາມນີ້ເນາະ. ບໍ່ສູ້ຈ້າງ ມີແຕ່ເຮັດໃຜເຮັດມັນ. ແມ່ນ. ຮັບຈ້າງກັນຍາມນີ້ຄືຊິແມ່ນກົນມັນແມ່ນບໍ່? ກົນມັນ. ແມ່ນ ກົນມັນ. ແຕ່ສ່ວນຫຼາຍເຂົາບໍ່ເອົາຄົນນະ ເຂົາເອົາແຮງເອົາ. ເອົາແຮງກັນເນາະ. ແຮງກັນ. ສະແດງວ່າເອົາແຮງນະກໍບໍ່ໄດ້ເງິນເນາະ. ແມ່ນ ບໍ່ໄດ້ເງິນ. ໂອ້ ພີ່ນ້ອງເອີຍ ມັນບໍ່ຄືແຕ່ເກົ່າ ນ້ອງວ່າ ແຕ່ກີ້ກໍຍັງພໍໄດ້ແບບຮັບຈ້າງນັ້ນອັນນີ້ແດ່ ບາດນີ້ນີ້ບໍ່ມີເລີຍ. ແມ່ນ. ຈັກຊິຮັບຈ້າງຫຍັງບາດນີ້ເນາະ. ເງິນຊື້ເຂົ້າກໍຍາກບາດນີ້. ເຂົ້າເບິດກໍຊິໄປຫາໜໍ່ໄມ້ໄປຂາຍກໍເຂົາບໍ່ຊື້. ເຂົາບໍ່ຊື້ອີກ. ມັນເປັນ ມີແຕ່ໄປຫາກິນເອງແຫຼະ ແກງໜໍ່ໄມ້ຄູ່ມື້ແຫຼະ. ເຂົ້າ ຖ້າເປັນແຖວບ້ານເຮົານະ ເຂົາຍັງຊື້ຢູ່ໄດ໋ໜໍ່ໄມ້ນະ ຫາຂາຍກໍໄດ້. ຂາຍກໍໄປຂາຍຢູ່ມັນໄກຕົວເມືອງເນາະ. ໄກ. ແມ່ນ. ໂອ້ ເສັ້ນທາງນະບໍ່ໄຫວດອກ. ເຈົ້າເຄີຍບໍ່ແບບໄປຂາຍຜັກຂາຍຫຍ້າ ໄປຂາຍຢູ່ເມືອງເຄີຍບໍ່? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍຈັກເທື່ອເນາະ. ມັນໄກເນາະ. ເຄີຍ ໄກ. ທາງກໍຍາກ. ຂີ່ລົດເຂົ້າເມືອງກໍຍັງຍາກ. ບໍ່ເຄີຍບໍ່ໄປຂາຍ? ບໍ່ເຄີຍ. ເຄີຍເນາະ. ໄປບໍ່ຮອດໃສດອກ ຝົນຕົກໃນເສັ້ນທາງນະ. ມັນໄກພີ່ນ້ອງເອີຍ. ໄກແຮງ ແລະເສັ້ນທາງມັນຍາກ. ແລ້ວສອງຄົນນີ້ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ຖາມແລ້ວບໍ່ມື້ນີ້? ຖາມແລ້ວ ພີ່ນ້ອງເອີຍ. ໂອ້ ລືມ ລືມ ລືມ. ຢ້ານແຕ່ຜູ້ສາວບໍ່ໄດ້ກິນເຂົ້າ ຢ້ານແຕ່ນ້ອງໆບໍ່ໄດ້ກິນເຂົ້າ. ເພາະວ່າເພິ່ນວ່າບໍ່ມີເຂົ້າເດ້ ມື້ນີ້ ບໍ່ມີເຂົ້າກິນ ເຂົ້າເບິດແລ້ວ ກໍເລີຍ ແມ່ນ ຖາມແລ້ວກໍຖາມອີກເນາະ. ໂອ້ຍເນາະ ແບບນີ້ແຫຼະພີ່ນ້ອງເອີຍ ທີມງານລະມັກຫຼົງມັກລືມ. ຊິຫຼົງໆລືມໆແດ່ຈັກໜ້ອຍ. ກິນກັບໜໍ່ໄມ້ເນາະ. ໂອ້ ພວກຊີ້ນພວກປານີ້ບໍ່ໄດ້ສູ່ກິນບໍ່? ບໍ່. ບໍ່ເລີຍ ບໍ່ເຄີຍກິນ. ມັນຫາຍາກເນາະ ບໍ່ມີເງິນຊື້ແນ່ພີ່ນ້ອງເອີຍ. ບໍ່ມີເງິນຊື້. ອາຫານຫຼັກມີແຕ່ໜໍ່ໄມ້. ຜັກໆຫຍ້າໆບໍ່ມີບໍ່? ບໍ່ໄດ້ໄປຫາເສີມບໍ່ຜັກ? ມີຜັກກະ. ຜັກຫຍັງສ່ວນຫຼາຍ? ຜັກກູດ ແລະຜັກນ້ຳ. ໄປຫາຕາມຫ້ວຍແຫຼະ. ເມື່ອຍກິນຜັກ ແລ້ວກິນໜໍ່ໄມ້ອີກ ເມື່ອຍກິນໜໍ່ໄມ້. ຜັກອີ່ຫຍັງກໍ ຜັກຫຍັງເຂົາເອີ້ນຜັກໃຫຍ່ໆນະ ໃບມັນຄືແບບໃບໆນະ. ຜັກຕົບ. ຜັກກ້ານຈອງບໍ່? ຜັກກ້ານຈອງ. ຜັກກ້ານຈອງ. ມີບໍ່ຢູ່ນີ້? ມີ. ມີຫຼາຍໄດ໋ຢູ່ນາ ຢູ່ນາເຂົາ. ໂອ້ ແມ່ນນາເຮົາ. ນາເຂົາ. ເຮົາບໍ່ມີນາ. ຄັນຢູ່ໃກ້ເມືອງນີ້ໄປຂາຍໄດ້ເງິນໄດ້ເດ້. ແມ່ນ. ຜັກນ້ຳບໍ່ ຜັກກ້ານຈອງບໍ່? ຊື້ ຊື້ແລ້ວ. ບໍ່ມີຜູ້ບ່າວມາຫຼິ້ນນຳບໍ່ມື້ຄືນນີ້? ບໍ່ມີ. ແມ່ນບໍ່? ແມ່ນ ຝົນຕົກ ບໍ່ມີຜູ້ບ່າວ. ບໍ່ແມ່ນມີຄູ່ຄືນບໍ່ຈັກ? ບໍ່. ບໍ່ມີເລີຍ. FC ວ່າຊິມາຫຼິ້ນນຳເທື່ອໜ້າ ເພິ່ນວ່າ ບໍ່ຮູ້ວ່າສາວນານກັບສາວນຸຊິຕ້ອນຮັບບໍ່ ເພິ່ນວ່າ ຖາມແດ່ ບໍ່ກ້ວຍເອີຍ ເພິ່ນວ່າ ຊິຕ້ອນຮັບຢູ່ບໍ່ ຖ້າມີ FC ຢາກມາຫຼິ້ນນຳນະ? ຮັບ. ຕ້ອນຮັບ. ເອົາ ເພິ່ນມາແລ້ວ ເພິ່ນຊິມານອນຢູ່ບ້ານນີ້ເລີຍກໍນອນໄດ້ບໍ່? ນອນໄດ້. ນອນໄດ້ ນອນຢູ່ເຮືອນ. ກົງລອນບ້ານບໍ່ຈັບບໍ່? ບໍ່. ເຂົາເຈົ້າບໍ່ຈັບເນາະ ນາຍບ້ານກໍບໍ່ວ່າຫຍັງເນາະ. ນອນນຳ ບໍ່ໄດ້ເວົ້າຫຍັງຕິມາ. ນອນນຳຄືນສອງຄືນຄືຊິບໍ່ເປັນຫຍັງ. ເຮົາຕ້ອງໄປບອກເຂົາຕິເນາະ ຫຼືວ່າບໍ່ບອກກໍໄດ້ບໍ່? ບໍ່ບອກກໍໄດ້. ບໍ່ບອກກໍໄດ້. ວ່າແຕ່ບໍ່ມາສ້າງແບບຄວາມເດືອດຮ້ອນເນາະ. ມາແບບສະບາຍໆ ຫຼືແບບມາທ່ຽວມາຫຼິ້ນນີ້ໄດ້ຢູ່ ເພິ່ນ ວ່າ ມານຳຫາລັກເຄື່ອງ ໂອ້ຍ ຈັບເລີຍເນາະ. ຈັບ. ມາລັກໃຈນ້ອງນານພ້ອມ ໂອ້ຍ ຈັບເລີຍ. ກໍຄືມາໄດ້ເດີ FC ເດີ ໃຜຢາກມາເນາະ ມາທ່ຽວມາລົມໄດ້ ຢາກໃຫ້ມາລົມຕົວຈິງເລີຍ ຖ້າໃຜທີ່ແບບມັກເພິ່ນແທ້ເນາະ ບໍ່ວ່າຈະເປັນສາວນຸສາວນານກໍຄືກັນ. ລົມແຕ່ໃນໂທລະສັບກໍມັນບໍ່ຢາກປານໃດເນາະ. ແມ່ນ. ກໍລົມໄດ້ຢູ່. ຕ້ອງມາຫາເນາະ. ຕ້ອງໄດ້ມາຫາເຫັນໜ້າເຫັນຕາ. ບາງຄົນ FC ບາງຄົນວ່າໃຫ້ນະ ທີມງານເຮົານັ້ນຕິດຕໍ່ໃຫ້ ກະຕິດຕໍ່ໃຫ້ນະ ມັນບໍ່ຍາກ ແຕ່ວ່າເຮົາບໍ່ຮູ້ຈັກວ່າເຂົານະມັກແທ້ຫຼືບໍ່ມັກເນາະ. ແມ່ນໆ. ທັງຜູ້ສາວ ແລ້ວກໍທັງ FC ເນາະ ຢາກໃຫ້ມາຄຸຍກັນຕົວຈິງມັນດີກວ່າ ມາເບິ່ງຕົວຈິງເລີຍມັນດີກວ່າເນາະ ມາຄຸຍເອງໂລດ. ຈະເຫັນເຮືອນເຫັນຊານ ເຮົາຊິພາໄປເລີຍເນາະ ຖ້າຫາກວ່າ FC ຄົນໃດມາ ຢາກມາເນາະ ຍິນດີພາໄປ ເປັນໄກນຳທາງໃຫ້ກໍໄດ້. ແມ່ນໆໆ. ມາຄຸຍມາລົມຕົວຈິງມັນດີກວ່າ ດີກວ່າເຮົາຄຸຍໃນໂທລະສັບ. ແລ້ວກໍລໍດິນເນາະ ພັກຜ່ອນເນາະ. ຄັນ FC ເພິ່ນພາມານີ້ ຊິພາເພິ່ນໄປທາງໃດ? ໄປເລາະໄປໃສ? ຊິພາ FC ໄປເລາະໄປໃສ? ຊິຢູ່ແຕ່ໃນເຮືອນນີ້ບໍ່ ຫຼືວ່າ ຢູ່ແຕ່ໃນເຮືອນ? ຢູ່ແຕ່ໃນເຮືອນ. ໄປຫາເລາະ ໄປຫາໜໍ່ໄມ້. ຫາໜໍ່ໄມ້. ຄິດວ່າຫາເລາະແບບຂຶ້ນພູຂຶ້ນຜາ ຫາເກັບເຫັດເກັບອັນນັ້ນຫັກໜໍ່. ເກັບຜັກຫັກໜໍ່. ກະເອົາແບບຕາມ FC ເພິ່ນເນາະ ແບບເພິ່ນແບບຈະໄປທາງໃດກະມີແຕ່ໃຫ້ນ້ອງເພິ່ນພາໄປເນາະ. ແມ່ນ. ຢູ່ໃນແບບໝູ່ບ້ານຂອງນ້ອງ. ອາຫານຕ້ອນຮອກຕ້ອນຮັບກະສ່ວນຫຼາຍມີແຕ່ໜໍ່ໄມ້. ແມ່ນໆ. ພາໄປຫາໜໍ່ໄມ້ເດີ ບໍ່ແມ່ນຫຍັງດອກ. ຫາຢູ່ຫາກິນນີ້ແຫຼະ ຕາມເຮົານະ ຖ້າຊິມາຫາສາວໆຕະຫຼອດ ໂດຍທີ່ແບບບໍ່ມີຂອງຝາກຂອງຕ້ອນຫຍັງເລີຍນີ້ ມັນກະ ແມ່ນ ບໍ່ຢາກມາປານໃດເນາະ ມັນໄກ ເພາະວ່າເຮົາເກງໃຈແດ່ ເຮົາເກງໃຈທຸກຄົນເລີຍເນາະ ທີ່ມາແບບມາຖ່າຍຕະຫຼອດ ແຕ່ວ່າບໍ່ມີຫຍັງມາຝາກມາຕ້ອນ ບໍ່ມີຫຍັງມາໃຫ້ເລີຍ. ບາງຄົນວ່າ ເອີ ໄປຫາໃຫ້ແດ່ ໄປຂໍເຟສໃຫ້ແດ່ ແມ່ນ ໄປຕິດຕໍ່ໃຫ້ແດ່ ໂດຍທີ່ແບບບໍ່ມີຫຍັງມາຝາກມາຕ້ອນໃຫ້ເຂົາເຈົ້າເລີຍ ເຮົາກະບໍ່ກ້າມາຄືກັນ. ແມ່ນ ບໍ່ຢາກຄັກປານໃດເນາະ. ແມ່ນ ມັນບໍ່ຢາກຄັກ ເວລາເຮົາມາເຮົາກໍຕ້ອງໄດ້ມີຂອງຝາກຂອງຕ້ອນແດ່ ຈັກເລັກໆນ້ອຍໆກໍຍັງດີເນາະ. ຫຼືວ່າກໍຊື້ນັ້ນຊື້ນີ້ມາໃຫ້ນ້ອງຫັ້ນນະ. ແມ່ນ ອັນນີ້ມີແຕ່ຢາກໃຫ້ໄປຫາຢ່າງດຽວ ຂະໜາດເງິນເຕີມນ້ຳມັນກໍຍັງບໍ່ມີເນາະ ແຕ່ໃຫ້ໄປຫາ ມັນກໍຊິຍາກນີ້ແຫຼະ. ຈະໄດ້ຊຸມເຮົາໄປໄດ້ ກໍມີຄືກັນ ແບບໃກ້ໆຫັ້ນແຫຼະເນາະ. ແມ່ນ ໂດຍສະເພາະຄືກັບບ່າວໂກຍນີ້ມາຈາກເຊໂປນເນາະ ພໍແຮງກວ່າຊິມາຮອດເມືອງນອງ ເຂົ້າມາໃນເຂດຊົນນະບົດອີກໄກພໍສົມຄວນທຸກຄົນເອີຍເນາະ. ບໍ່ແມ່ນງ່າຍໆກວ່າຊິໄດ້ມາຈຸດນີ້ເນາະ. ຝາກ FC ສະໜັບສະໜູນແດ່ ຖ້າຢາກໃຫ້ມາຖ່າຍວິຖີຊີວິດແບບໃດເນາະ ຢາກໃຫ້ເບິ່ງແບບໃດ. ແມ່ນ ກະຝາກສະໜັບສະໜູນ. ໂອ້ ບ່າວໂກຍເວົ້າດີເດີມື້ນີ້ເດີ ໄດ້ລົມກັບ FC ຢູ່ຕິ? ໂອ້ ຢູ່ຕິ FC ເພິ່ນບໍ່ໄດ້ບອກບໍ່? FC ເພິ່ນບໍ່ບອກບໍ່? ບອກແລ້ວ. ເລື່ອງຫຍັງ? ເອົາເລື່ອງຫຍັງ? ບອກມາຝາກເງິນໃຫ້ນ້ອງ. ເອີ ຝາກເງິນໃຫ້ນ້ອງ ໃຫ້ນ້ອງຊື້ເຂົ້າເນາະ. ເພິ່ນໃຫ້ຊື້ເຂົ້າບໍ່? ກໍຄືໄດ້ມີ FC ທ່ານໜຶ່ງຝາກເງິນໃຫ້ສາວນານເພິ່ນ ພີ່ນ້ອງ ພໍໄດ້ຊື້ເກືອແປ້ງນົວ ຫຼືວ່າຊື້ເຂົ້າສານນີ້ແຫຼະເນາະ. ແມ່ນໆ ຈາກຝັ່ງໄທພີ່ນ້ອງເອີຍ. ດຽວ ສ່ວນຫຼາຍ FC ຫຼັກໆກໍຈາກຝັ່ງໄທເນາະ ແມ່ນ ກັບຕ່າງປະເທດພີ່ນ້ອງເອີຍ. ສ່ວນຫຼາຍມີແຕ່ໄທກັບຕ່າງປະເທດ ສ່ວນຫຼາຍບໍ່ມີດອກ ສ່ວນລາວນີ້ຄືຊິບໍ່ມີເນາະ. ແມ່ນ ໆ ລາວມີໜ້ອຍພີ່ນ້ອງເອີຍ. ຝາກເປັນຈຳນວນໜຶ່ງພີ່ນ້ອງເອີຍ ຖ້າລວມກໍເປັນສອງຄົນເນາະ. ແມ່ນ ເທົ່າໃດ ເທົ່າໃດນ້ອງ ໂຮງງານເທົ່າໃດນະ? FC ເທົ່າໃດ ເພິ່ນວ່າມາ 600,000. 600,000 600,000. 600,000 ກີບ. ຈະຝາກເອົາຕິ ບ່າວໂກຍ ກໍພໍດີ ກໍພໍດີກຸ້ມເນາະ. ແມ່ນ ພໍດີກຸ້ມເຂົ້າ ກໍໄດ້ເຂົ້າສອບໜຶ່ງ. ແມ່ນໆ ທາງບ່າວໂກຍກໍມີອ້າຍເພິ່ນຝາກໃຫ້ນ້ອງນານ ນ້ອງນຸ ຫຼືວ່າໃນຄອບຄົວເພິ່ນຊ່ອຍຊື້ເຂົ້າເນາະ. ແມ່ນ ໃຫ້ເພິ່ນໃຫ້ຊື້ເຂົ້າກັນບໍ່? ແມ່ນໆ ເພາະວ່າມື້ນັ້ນເຮົາມາຖ່າຍວ່ານ້ອງບໍ່ມີເຂົ້າກິນເດ້ ກໍມີແຕ່ຊິໃຫ້ລວມກັນເລີຍເນາະ ບ່າວໂກຍເນາະ. ແມ່ນໆໆ ອ່ະ ມອບໃຫ້ນ້ອງເຈົ້າ ເອົາ ຈັບເອົາ ເອົາໃສ່ນຳກັນເລີຍເນາະ. ລວມເປັນເທົ່າໃດ? ຊິມອບໃຫ້ ເຮີ້ຍ ບໍ່ແມ່ນມອບ ມອບໃຫ້ ເປັນແປດເທົ່າໃດ? ມອບໃຫ້ສາວນານເລີຍ. ຫົກ ສອງ ແປດ 850,000 ເນາະ. 85 ບໍ່? 850,000 ແມ່ນ ມອບໃຫ້ສາວນານເພິ່ນເລີຍ ແລ້ວກະໃຫ້ຊື້ເຂົ້ານ້ຳຊຳປາກິນນຳກັນກັບຄອບຄົວເພິ່ນນີ້ແຫຼະ ເງິນຈາກ FC ຝັ່ງໄທເນາະ. ເອົາ ຈັບ ນັບເບິ່ງ ໃຫ້ຂອບໃຈເພິ່ນ. ຂອບໃຈເດີ. ເອົາ ນົບມືຂອບໃຈ ອວຍພອນ ອວຍພອນໃຫ້ເພິ່ນແດ່. ຂອບໃຈເດີ. ອວຍພອນໄດ້ຢູ່ບໍ່? ອວຍພອນໄດ້. ອວຍພອນແນວມັນດີໆຫັ້ນແຫຼະ ອວຍພອນ ອວຍພອນ ແນວດີໆ ເອົາ ຢູ່ດີມີແຮງບໍ່ ແບບວ່າ ໃຫ້ຢູ່ດີມີແຮງ ຄົນເຈັບບໍ່ໃຫ້ໄດ້ ຄົນໄຂ້ບໍ່ໃຫ້ມີ ໃຫ້ຕະຫຼອດປອດໄພເດີ ຂອບໃຈຫຼາຍໆເດີ ທີ່ຝາກໃຫ້ນ້ອງເງິນ. ໂດຍ ສາທຸນຳເດີ. ເອົາ ເວົ້າເປັນເລີຍເນາະ. ປະມານນີ້ ຊື້ເຂົ້າຊື້ນ້ຳພີ່ນ້ອງເອີຍ ເພິ່ນແບ່ງເບົາພາລະ ຄັນວ່າໄລ່ໄປຮັບຈ້າງ ໂອ້ ກໍຫຼາຍ ແມ່ນໆ ເປັນເດືອນພຸ້ນ. ໄປຮັບຈ້າງນະ ໄດ້ຈັກມື້ນະ ໄປຮັບຈ້າງນະ? ຄັນມື້ລະແສນບໍ່? ມື້ລະແສນເນາະ ມື້ລະແສນ ແປດມື້ ແປດມື້ເກົ້າມື້ພຸ້ນແຫຼະ. ຜ່ອນຜັນໄວ້ຫຼາຍເຕີບພີ່ນ້ອງເອີຍ. ພໍແຮງພີ່ນ້ອງເອີຍເນາະ ເກືອບຊິໄດ້ສ່ຳນີ້ເນາະ ເກືອບໄດ້ເຂົ້າສອງສອບເນາະ. ແມ່ນ ໆ ເປັນໃດ ດີໃຈບໍ່ບັດນີ້? ດີໃຈ ດີໃຈເນາະ ທີ່ມີ FC ຝາກເງິນມາໃຫ້ເນາະທຸກຄົນເນາະ. ກໍຕ້ອງຂອບໃຈຜູ້ໃຫຍ່ໃຈດີ ຫຼືວ່າ FC ເພິ່ນອີກເທື່ອໜຶ່ງເນາະ ທີ່ຝາກເງິນມາໃຫ້ນ້ອງເພິ່ນ ພໍໄດ້ຊື້ເຂົ້າ ຊື້ເກືອແປ້ງນົວນີ້ແຫຼະເນາະ. ແມ່ນ ຜ່ານມາ ຄືຜ່ານມານີ້ ຄືນ້ອງເຄີຍມີຜູ້ໃຫ້ເງິນນ້ອງບໍ່? ເຄີຍມີບໍ່? ບໍ່ເຄີຍມີເນາະ ບໍ່ມີເນາະ. ເພາະວ່າຈັກຊິວ່າຫຍັງ ເພິ່ນກະຢາກລົມຢາກຄຸຍເນາະ. ແມ່ນໆ ອີກຢ່າງໜຶ່ງແລ້ວກະເພິ່ນກະ ອີ່ຕົນຫັ້ນແຫຼະ ອີ່ຕົນສົງສານຫັ້ນແຫຼະພີ່ນ້ອງເອີຍ ເພາະວ່າເຂົ້ານ້ຳມັນກະອຶດຢາກ ແລ້ວກະ ຫ້ວຍ ຄົນເຮົາມັນກະບໍ່ຢາກມີເຫື່ອມີແຮງເນາະ ໄດ້ເຮັດວຽກເຮັດງານ ພີ່ນ້ອງເອີຍ. ໃຫ້ເຈົ້ານະ ຖ້າແບບຢາກຊື້ເຄື່ອງສຳອອກສຳອາງຫຍັງກະແບ່ງໃຫ້ເອື້ອຍນຸເພິ່ນແດ່ ໃຫ້ເພິ່ນໄດ້ຊື້ເກືອແປ້ງນົວ ຫຼືວ່າຊື້ອີ່ຫຍັງໃຫ້ລູກເພິ່ນແດ່ເນາະ. ເພິ່ນກະຄອບຄົວດຽວກັນແດ່ເນາະ ຄອບຄົວດຽວກັນ ແບ່ງປັນກັນເນາະ. ບໍ່ຕ້ອງເສຍໃຈ ມື້ໜ້າມີມາໃຫ້ຢູ່ດອກ. ແບ່ງກັນໃຊ້ ເນາະ. ອັນນີ້ໃຫ້ສາວນານເພິ່ນກ່ອນ ແຕ່ວ່າກິນນຳກັນນີ້ແຫຼະ ຖ້າຊື້ເຂົ້າສານອີ່ຫຍັງກະກິນນຳກັນນີ້ແຫຼະ. ໃຜຊິໄປຊື້ເຂົ້າສານນະ ນ້ອງບໍ່ ນ້ອງນານ? ໃຜຊິໄປຊື້? ສອງຄົນ ສອງຄົນ ສອງຄົນ. ບໍ່ໄດ້ໄກຕິຫັ້ນນະ. ໄປຊື້ຢູ່ໃສບັດນີ້? ໄປຊື້ນະ ຢູ່ ຢູ່ເມືອງ ດົງນາຊານ. ເອີ ດົງນາຊານ. ດົງນາຊານ. ເອີ ເອົາ ຢູ່ນີ້ບໍ່ມີບໍ່ໃກ້ໆນີ້? ດົງ ແພງ ມັນແພງ. ແພງ ລະຫວ່າງຢູ່ພຸ້ນກັບຢູ່ພີ້ແພງກວ່າກັນຫຼາຍປານໃດ? ຢູ່ດົງນາສານເທົ່າໃດ? 6 ແສນ. 6 ແສນ. 6 ແສນ 5. ຢູ່ນີ້ເດ້ຊະ? ຢູ່ນີ້ 7 ແສນ. 7 ແສນ. ໂອ້ ໂອ້ ແສນໜຶ່ງພຸ້ນພີ່ນ້ອງ 50 ເກືອບ ແສນໜຶ່ງ ເຄິ່ງເນາະ. ແມ່ນໆໆ ເລິກອີ່ຫຼີ. ກໍແມ່ນແຫຼະ ໄປຊື້ຢູ່ພຸ້ນແຫຼະ ໝ່ອງມັນຖືກແດ່ ມັນກໍຈັ່ງໄດ້ເຫຼືອເງິນຊື້ນັ້ນຊື້ນີ້ເນາະ. ບໍ່ແມ່ນຢູ່ເມືອງ ຈັກວ່າຖືກກວ່າອີກ ແຕ່ວ່າຢູ່ນີ້ ຢູ່ເມືອງກໍປະມານ 5 ແສນ. ຢູ່ເມືອງ 5 ແສນປາຍ ຊື້ 5 ແສນ 5 ເມື່ອວານນີ້. ແມ່ນບໍ່ 5 ແສນ 5 ຫຼື 5 ແສນ 6 ພຸ້ນ. ພີ່ນ້ອງເອີຍ ກໍຖືວ່າເງິນຄຳ ຫຼືວ່າທີ່ອ້າຍເພິ່ນຊ່ອຍຊື້ເຂົ້າຊື້ນ້ຳ FC ຊ່ອຍຊື້ເຂົ້າຊື້ນ້ຳ ກໍຮອດມືນ້ອງແລ້ວພີ່ນ້ອງ ນ້ອງກໍໄດ້ຮັບແລ້ວ. ຈັກໜ້ອຍນ້ອງກໍວ່າ ຄັນຝົນບໍ່ຕົກກໍຊິອອກໄປຊື້ເຂົ້າ ເພາະວ່າເຂົ້າເພິ່ນກໍໃກ້ຢາກເບິດແລ້ວ. ກັບເລື່ອງທີ່ວ່າທັກຫານ້ອງ ນ້ອງບໍ່ຕອບ ຫຼືວ່າຕອບຊ້າຕອບຫຍັງ ກໍໃຫ້ເຂົ້າໃຈເດີພີ່ນ້ອງເອີຍ ເພາະວ່າສັນຍານບ້ານນ້ອງມັນບໍ່ແຮງ. ບາງເທື່ອກໍບາດມີບາດບໍ່ມີ ຂະໜາດທີມງານເຮົາມາກໍຍັງຍາກຄືກັນພີ່ນ້ອງເອີຍ. ກໍໃຫ້ເຂົ້າໃຈນຳກັນວ່າ ບໍ່ແມ່ນວ່ານ້ອງບໍ່ຢາກຕອບ ນ້ອງຢາກຕອບຢູ່ແມ່ນບໍ່? ແມ່ນ. ແຕ່ວ່າສັນຍານບໍ່ເອົາໃຫ້ພີ່ນ້ອງເອີຍ. ສັນຍານບໍ່ແຮງເນາະ. ໂທບາງເທື່ອກໍມັນຍາກໄດ໋ ຮັບກໍຍັງຍາກຫັ້ນນະ. ຕອບເພື່ອຊິຮອດ. ແມ່ນໆ. ຕອບມື້ນີ້ມື້ອື່ນຮອດເນາະ ກວ່າຊິໄປຮອດ. ຕອບດຽວນີ້ປະມານອີກ 2-3 ນາທີຈັ່ງຮອດພີ່ນ້ອງເອີຍ. ເອົາ ໃຫ້ເຂົ້າໃຈນຳກັນ ຄລິບນີ້ກໍຊິປິດໄວ້ສ່ຳນີ້ກ່ອນ. ຂອບຄຸນຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ໃຫ້ກຳລັງໃຈ ຢູ່ດີມີແຮງເບິດສູ່ຄົນ ເຮັງໆລວຍໆ ພີ່ນ້ອງເອີຍ. ພໍ້ກັນໃໝ່ເທື່ອໜ້າ.